ຄົນລະໃບບໍ່ ຫຼືໃບດຽວ? ເອົາໃບດຽວກ່ອນ ເອົາລົງມາແບບຊີ້ກ່ອນ ເອົາ ນີ້ ໃຫ້ເພິ່ນເບິ່ງກ່ອນ ໃບນີ້ພີ່ນ້ອງເອີຍເນາະ ໃບລະ 550,000 ເນາະ ໃບດຽວນີ້. ອຶບ ອຶບ ໄດ້ບຸນນຳຫຼາຍໆ ລູກຫຼານ. ອຶບ ງາມເລີຍພີ່ນ້ອງເອີຍ ແລ້ວກໍຊິໄດ້ລົງມານອນຢູ່ພີ້ແລ້ວບາດນີ້. ນອນຢູ່ໝ່ອງເກົ່າພຸ້ນແຫຼະ. ຕົວນີ້ເອົາໄວ້ຮອງຮັບຄົນອັນທາງອື່ນເນາະ. ທາງກ່ອນພີ່ນ້ອງເອີຍເນາະ ກະສຳລັບເຈົ້າພາບເຈົ້າສັດທາ ອັນວ່າຊື້ໃບປະຕູງາມໆເນາະ ນີ້ພີ່ນ້ອງເອີຍ ກັບອຸປະກອນລັອກກອນນີ້ເນາະ ກະເປັນຂອງທາງພໍ່ລຸງຕຸ້ຍເນາະ ກັບແມ່ປ້າລອນເດີເນາະ ເພິ່ນຢູ່ພຸ້ນແຫຼະ ຢູ່ USA ພຸ້ນແຫຼະເນາະ. ເຄນເດີ ສາທຸ ສາທຸ ໃຫ້ໄດ້ບຸນນຳກັນເດີ ລູກຫຼານມີໃຈໃສສັດທາ ອຸປະໂມທະນາສ້າງກຸຕິວິຫານ ຄືວ່າຊື້ປູນ 10 ກະສອບ ຕັ້ງແຕ່ນີ້ຕໍ່ໄປ ຂໍໃຫ້ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ປົກເກົ້າງຳຫົວ ພໍ່ອອກແມ່ອອກ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ມະຍຸ ສາທຸ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກປະການເທີ້ນ ສາທຸ. ເນາະ ກະສຸດແສນດີໃຈມື້ນີ້ພີ່ນ້ອງເອີຍເນາະ ມີທາງພໍ່ລຸງ ແລະ ແມ່ປ້າ ໃຫ້ບ່າວຈັນມາເປັນສະພານບຸນໃຫ້ອີກແລ້ວພີ່ນ້ອງເອີຍເນາະ. ເນາະ ກ່ອນອື່ນກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທາງພໍ່ລຸງຕຸ້ຍ ແມ່ປ້າລອນ ພີ່ນ້ອງເອີຍເນາະ ຢູ່ທາງ USA ຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ ມອບໝາຍທາງບ່າວຈັນເນາະ ຊື້ໃບປະຕູງາມໆ ມື້ນີ້ພີ່ນ້ອງເອີຍເນາະ ຈຳນວນປ່ອງຢ້ຽມ 18 ໃບ ແລ້ວກະປະຕູໃຫຍ່ສາມໃບພີ່ນ້ອງເອີຍເນາະ. ກະກ່ອນອື່ນເນາະພີ່ນ້ອງເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ພໍ້ກັນກັບບ່າວຈັນ ບັນຍາກາດຕອນແລງໆ ມື້ນີ້ພີ່ນ້ອງເອີຍເນາະ ແຜງກາຍເຂົ້າມາວັດບ້ານໂຄກໃຫຍ່ພີ່ນ້ອງເອີຍເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຫຼັງຈາກມື້ວານນີ້ພີ່ນ້ອງເນາະ ທາງບ່າວຈັນມາຖວາຍປັດໄຈຂອງເອື້ອຍປານີແມ່ວຽງຄຳ ແລ້ວກໍເຮັດໃຫ້ທາງພໍ່ລຸງເພິ່ນເຫັນເນາະວ່າ ທາງວັດເນາະຍັງຂາດອຸປະກອນໃນການກໍ່ສ້າງກຸດ ວ່າຊັ້ນພີ່ນ້ອງເອີຍເນາະ ກຸຕິຮອງຮັບຄູບາອາຈານ ຫຼືວ່າແຂກຄົນທີ່ມາເຢືອນຈາກທາງອື່ນທາງໄກເນາະ ໄດ້ມາພັກມາຊົນມາເຊົາ ຈຳນວນເປັນຫ້ອງນີ້ສອງຫ້ອງພີ່ນ້ອງເອີຍ ແຕ່ວ່າຫ້ອງໂຖງຫ້ອງໃຫຍ່ນີ້ໜຶ່ງຫ້ອງເນາະ ກະຍັງຂາດໃບປະຕູວ່າຊັ້ນພີ່ນ້ອງ ຫຼືວ່າບານປະຕູເນາະ. ກະມື້ນີ້ທາງພໍ່ລຸງເພິ່ນເຫັນແລ້ວກະ ໂອ້ຍ ວ່າຊັ້ນພີ່ນ້ອງເອີຍ ຈັດສັນມາໃຫ້ ເອົາແນວງາມໆເລີຍວ່າຊັ້ນກໍໄດ້ພີ່ນ້ອງເອີຍເນາະ ງາມສຸດໃນຮ້ານ ໃບປະຕູ ບານປະຕູປ່ອງຢ້ຽມນີ້ ປາໂຕເນາະ ເອົາແບບແຜ່ນໄມ້ໃບດຽວເລີຍພີ່ນ້ອງເອີຍ. ຈັ່ງໃດກະມາຫາມມາເອົາຂຶ້ນເນາະ ໄວ້ພຸ້ນແຫຼະພີ່ນ້ອງເອີຍເນາະ ຢູ່ເທິງພຸ້ນແຫຼະພີ່ນ້ອງ. ບາດນີ້ຈັ່ງໃດໃຜເນາະຊິມາຫາມຊ່ອຍ ເນນນ້ອຍ ວ່າງຢູ່ບໍ່ເນນນ້ອຍ? ຂໍເຫື່ອຂໍແຮງແດ່ເດີ. ໝູ່ກໍບໍ່ມີຊ້ຳບາດນີ້ ບ່າວເຜິ້ງເພິ່ນກໍເປັນຕາກ້ອງເນາະ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ? ເອົາໂຕໃຫຍ່ນີ້ແຫຼະລົງກ່ອນ ເບິ່ງກ່ອນເດີ ເອົາລົງມາເບິ່ງກ່ອນພີ່ນ້ອງເອີຍ ຈັກຊິພໍດີບໍ່ພໍດີເດ້ພໍ່ລຸງເອີຍ. ອັນ ອັບ ເນາະ ກ່ອນເດີ ພໍດີບໍ່ຍ່າ? ເບິ່ງ 80 ເດີຍ່າເດີ ຄວາມກວ້າງ ຄວາມກວ້າງ 80 ເນາະ. ໃຫ້ຍ່າເພິ່ນ ໃຫ້ຍ່າເພິ່ນມັນວັດເພິ່ນເບິ່ງກ່ອນ ຄືຊິ ຄັນບໍ່ຖືກໄປປ່ຽນໄດ້ເພິ່ນວ່າ. ປ່ຽນໄດ້ ອັນນີ້ 80 81 ໂດຍ 81 ຢູ່ພຸ້ນ 81 ບໍ່? 81 ເບິ່ງໃຫ້ຍ່າເບິ່ງ ຂະນ້ອຍຂຶ້ນໄປ ເພິ່ນເອົາໂຕໃນມັນໄດ້ຍ່າ ພໍດີ ພໍດີບໍ່? ພໍດີ ໂອເຄ ພໍດີ ນີ້ເນາະ ເພິ່ນເອົາທາງໃນມັນ ເພິ່ນບໍ່ໄດ້ເອົາທາງນອກ. 80 ພໍດີເລີຍເນາະ ອັນນີ້ກໍ 80 ເນາະ ນີ້ 80 ນີ້ 80 ເບິດເລີຍ ພໍດີ. ທາງນີ້ ແມັດ ກ່ອນ 90 ໂອເຄເນາະ ພໍດີເລີຍ ພໍດີເປຍ ພໍດີເປຍໂລດອັນນີ້ເນາະ. ລອງເບິ່ງ ຄຳວ່າມັນນ້ອຍໂພດ ຫຼືວ່າມັນໃຫຍ່ໂພດ ກະດຽວບອກຂ້ານ້ອຍເດີຍ່າເດີ ຂ້ານ້ອຍຊິໄດ້ເອົາໄປປ່ຽນ. ໂດຍ ຂໍແຮງເດີ ທາງພະຈົວເພິ່ນທາງນີ້ ໃຫ້ເນນເພິ່ນນັ້ນວ່າຕາກ້ອງໃຫ້ກໍໄດ້ ດຽວຂ້ານ້ອຍຊິຍໍເອງນີ້ ອຶບ ອຶບ ຄົນລະໃບບໍ່ ໃບດຽວ ເອົາໃບດຽວກ່ອນ ເອົາລົງມາແບບຊີ້ກ່ອນ ເອົາ ນີ້ ໃຫ້ເພິ່ນເບິ່ງກ່ອນ ໃບນີ້ພີ່ນ້ອງເອີຍເນາະ ໃບລະ 550,000 ເນາະ ໃບດຽວນີ້ ໄມ້ຢ່າງດີເລີຍນີ້ ປຶບ ປັບ ມາເບິ່ງຂ້າງນີ້ ນີ້ເດ້ເນາະ ຖືວ່າໃບລະ 500,000 ເກືອບໃບລະພັນເນາະ ໂອ້ ໜັກເດ້ນີ້ ອຶບ ອຶບ ໄດ້ບຸນນຳຫຼາຍໆ ລູກຫຼານ ອຶບ ພໍດີແຫຼະ ໃຫ້ມັນແຫ້ງເອົາຕາ ໃຫ້ມັນແຫ້ງຄັກໆ ພໍດີ ປຶບ ເນາະ ອັນເດີ ປຶບ ໄດ້ໄວ້ດີ ສົມຄວາມປາດຖະໜາໃຫ້ດີ ເດີ ວ່າເພິ່ນ ຂ້ານ້ອຍໄປບອກກັນທາງພໍ່ລຸງເພິ່ນວ່າມີ 16 ໃບ ຄວາມຈິງແລ້ວ 18 ເນາະ ປ່ອງຢ້ຽມເນາະ ປ່ອງຢ້ຽມ 18 ໂດຍເນາະ ເພິ່ນໃສ່ປ່ອງຢ້ຽມຫຼາຍ ມັນຈັ່ງເຢັນ ໂທ້ ນີ້ ງາມເລີຍພີ່ນ້ອງເອີຍ ເນາະ ເຫັນຢູ່ບໍ່ເນນນ້ອຍ ເຫັນຢູ່ເນາະ ງາມໆ ໃບງາມໆ ອຶບ ເດີ ຮັບຕຶກເທິງພີ້ກໍໄດ້ ເອົາ ບໍ່ເພິ່ງ ຄັກອີ່ຫຼີຕົວນີ້ເນາະ ຄັກອີ່ຫຼີນີ້ເນາະ ງາມໂລດພີ່ນ້ອງເອີຍ ເປັນໄມ້ແຜ່ນດຽວເນາະ ກະລາຄາແພງສຸດໃນຮ້ານ ເພາະວ່າສ່ວນຫຼາຍບ້ານເຮົານັ້ນ ເວລາມັນແຫ້ງແລ້ວມັນຊິຫາວນຳຂ້າງເນາະ ກໍເລີຍເອົາໂຕນີ້ພີ່ນ້ອງ ເພາະວ່າຊົງຊິທົນກວ່າໂຕສີ່ຕານັ້ນ ຫົກຕານັ້ນ. 18 ໃບ ອັນນີ້ກໍຊິໄດ້ລົງມານອນຢູ່ພີ້ແລ້ວບັດນີ້ເນາະ ບາດມັນແລ້ວເນາະ ບາດອັນກຸດແລ້ວກໍຊິໄດ້ລົງມານອນຢູ່ພີ້ແລ້ວບັດນີ້. ນອນຢູ່ໝ່ອງເກົ່າພຸ້ນແຫຼະ. ຕົວນີ້ເອົາໄວ້ຮອງຮັບຄົນອັນທາງອື່ນເນາະ. ຄູບາອາຈານເນາະ. ໂດຍ ແຕ່ວ່າຫ້ອງນ້ຳນີ້ຢາກໄກແດ່ເນາະ ກາງຄືນເນາະ ພຸ້ນແຫຼະ ມີໝ່ອງດຽວພີ່ນ້ອງເອີຍ. ຫຼັງກຸດກະ ຢ້ານຄືພໍ່ອາຈານນີ້ບໍ່ກ້າຮອດລົງມາພຸ້ນແຫຼະກາງຄືນ. ປຶບ ປຶບ ລອງເດີ ອຶບ ອຶບ ເອົາ ປາໂທ້ເນາະ ຊິທໍ່ມາຕອນຄ່ຳແດ່ພີ່ນ້ອງ ມາຕອນເວັນນີ້ເຫື່ອໄຫຼໄຄຍ້ອຍແລ້ວເດ້ນີ້. ແດດເນາະ. ອັນນັ້ນເປັນອຸປະກອນເພິ່ນເນາະ ທາງນັ້ນ. ອັນນີ້ອຸປະກອນສະເພາະນີ້ກໍ ປາດໂທ້ ພີ່ນ້ອງເອີຍ ຈັດມາໃຫ້ເນາະ ແນວດີໆເລີຍ. ມີທັງອັນໃສ່ກຸນຈຸງກຸນແຈ ແລ້ວກໍເຫຼັກສາກເນາະ ເພື່ອກັນຄວາມມັນຍົນ ເວລາເພິ່ນໃສ່ຫຼາຍປີແລ້ວ ມັນຫ້າວ ມັນຫຍັງແລ້ວ ມັນຈັ່ງບໍ່ເຕີຍເນາະ. ນີ້ ຄົບໄປເລີຍ. ໄປ ໄປ ຂຶ້ນມາພີ້ແດ່ໜ້ອຍບາດນີ້. ຮຶບ ເອົາ ເບິ່ງກ່ອນເດີ ແປັບໜຶ່ງເດີ. ປຸບ ປຸບ ໄປ ຂຶ້ນມາພີ້ເດີ. ອ້າວ ໄດ້ບໍ່ກັນ ເບິດແລ້ວ 18 ໃບເນາະ. ເອົາໄປ ເທິງບັດອັນນັ້ນເນາະ. ແມ່ນ ອັນນີ້ກໍຄົບເບິດເລີຍຍ່າເນາະ ແນະໃຫ້ຕາມຈຳນວນທີ່ນີ້ເລີຍເນາະ ທັງອັນວ່າບານພົງບານພັບເນາະ ຫູຈັບ ແນະມາຄົບເບິດເລີຍ ແນວງາມໆທັງນັ້ນເລີຍເນາະ. ໂອ້ ຂອບໃຈນຳລູກນຳຫຼານ ທີ່ເປັນສະພານບຸນແກ່ປະຊາຊົນຍາດໂຍມເດີ ໃຫ້ໄດ້ບຸນຫຼາຍ ໂດຍ ຕໍ່ໄປເດີ. ອັນຍັງເກົ່າບໍ່ທັນແລ້ວ ອັນນີ້ກໍຍັງໃຊ້ ອັນແລ້ວຕົວນີ້ກໍຍັງຊິໃຊ້ເພດານ. ໃຊ້ເພດານແລ້ວກໍແປວ່າສຳເລັດບັດນີ້. ໂອ້ ໃຊ້ເພດານຈົບເຈືອ. ໂດຍ ຄັນເຮົາບໍ່ໃຊ້ເພດານມັນກໍຂີ້ຮ້າຍເນາະ. ແມ່ນ ຄືກັນກັບຄົນເຮົາ ບໍ່ໃຊ້ ບໍ່ນຸ່ງສົ້ງນຸ່ງເສື້ອນະ. ງາມຍ້ອນສົ້ງເນາະ ງາມຍ້ອນເສື້ອແຫຼະ ພີ່ນ້ອງເອີຍເນາະ. ໂທ້ ອັນນີ້ກໍປະໄວ້ພີ້ເລີຍບໍ່ຍ່າ? ປະ ປະນີ້ໂລດ ບໍ່ເປັນຫຍັງເນາະ ກາງຄ່ຳກາງຄືນເນາະ. ມາແລ້ວຊິເອົາຫິ້ວໄປໄວ້ດອກ ໄວ້ຫ້ອງ ໂດຍ ແລ້ວກໍແຈດອກໄວ້ ຢ້ານວ່າມັນເນາະ ຢ້ານກາງຄືນ ຢ້ານເດັກນ້ອຍຂຶ້ນມາຈັບໄປ ມັນບອກບໍ່ໄດ້ເນາະ. ເອົາໄປໄວ້ພຸ້ນເລີຍກໍໄດ້ເນາະ ອັນນີ້ ໄປໄວ້ຫ້ອງ ຄົບໄປເລີຍເນາະ ຫ້ອງກະແຈພຸ້ນນະ. ເປັນແນວລັອກ ແນວກອນ ແນວກຸນແຈ ອີ່ຫຍັງກໍຄົບເບິດເນາະ. ແມ່ອອກເປັນອັນເປັນຜູ້ ເປັນມິດສັດທານີ້. ອັນນີ້ເນາະ ຂ້ານ້ອຍ ຟັງກ່ອນພີ່ນ້ອງເອີຍເນາະ ກະສຳລັບເຈົ້າພາບເຈົ້າສັດທາ ອັນວ່າຊື້ໃບປະຕູງາມໆເນາະ ນີ້ພີ່ນ້ອງເອີຍ ກັບອຸປະກອນລັອກກອນນີ້ເນາະ ກະເປັນຂອງທາງພໍ່ລຸງຕຸ້ຍເນາະ ກັບແມ່ປ້າລອນເດີເນາະ ເພິ່ນຢູ່ພຸ້ນແຫຼະ ຢູ່ USA ພຸ້ນແຫຼະເນາະ ທາງຕ່າງປະເທດພຸ້ນແຫຼະຍ່າເນາະ. ໂດຍ ນ້ຳຢາດເຮົາກໍບໍ່ໄດ້ເອົາມາເນາະ ນ້ຳຢາດໃນ ເອົາໄປພຸ້ນກໍໄດ້ສາຍາເນາະ ໄປເນາະ ດຽວໃຫ້ພອນເພິ່ນຢູ່ພຸ້ນກໍໄດ້ເນາະ. ອັນນີ້ເອົາມາວາງໄວ້ນີ້ກ່ອນ ທ່ານແລ້ວກໍຢາກໃຫ້ພອນ ຢາກຢາດນ້ຳຢາດໃນໃຫ້. ໂດຍ ງາມຢູ່ບໍ່ຍ່າ? ງາມເນາະ. ແຈບມົກແຈບໃຈເນາະ ພໍ່ກໍດີ ດີມົກດີໃຈຫຼາຍ ທີ່ໄດ້ ເອົາໃບຕົວໃບດຽວເລີຍ ມັນຈັ່ງບໍ່ເປັນປ່ອງ. ທຳມະດາ ເຂົາບໍ່ທັນໄດ້ເຂົ້າງ່າຍ ໃຫ້ຍາມແລ້ງຊະກ່ອນຈັ່ງຊິເຂົ້າ ມັນຈັ່ງລະອຽດ. ໂອ້ ໜຶ່ງມາມັນບໍ່ຫ່ຽວ. ໂດຍ ພໍດີແລ້ວ ແລ້ວໄຮ່ແລ້ວນາພຸ້ນແຫຼະເນາະ. ແລ້ວໄຮ່ແລ້ວນາຈັ່ງເຂົ້າບ້ານມັນ. ໂອ້ ເຂົ້າຍາມຝົນນີ້ ເພື່ອມັນຫ່ຽວເຂົ້າແລ້ວຕົກເບິດ. ໂດຍ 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 ຄົນປຶງໆເນາະ ຫັ້ນນະ. ໂດຍ ເອົາ ພີ່ນ້ອງເອີຍເນາະ ພຸ້ນແຫຼະ ຂຶ້ນຮັບພອນຈາກທາງຍ່າເພິ່ນຢູ່ເທິງຫົວແຈກພຸ້ນແຫຼະ ພີ່ນ້ອງເອີຍເນາະ. ກະເອົາ ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນອີກຮອບໜຶ່ງ ທາງພໍ່ລຸງຕຸ້ຍ ແມ່ປ້າລອນເດີ ພີ່ນ້ອງເດີເນາະ. ເອົາ ໄປເນາະ ຄືນເນາະ. ກາບນະມັດສະການເດີຍ່າເດີເນາະ. ຢູ່ດີມີແຮງ. ໂດຍ ເອົາເນາະ ອັນ ອັນນີ້ກໍໄດ້ຍ່າເນາະ ນີ້ກໍໄດ້. ອັນເຫັນທາງກະເບື້ອງຍ່າເນາະ ກະເບື້ອງກໍຍັງບໍ່ທັນໃສ່ເບິດເນາະ. ຍັງ ປະມານໃສ່ປູນ ຕ້ອງໃສ່ປູນປະມານຈັກສອບຍ່າ? ປະມານ 10 ສອບນີ້ແຫຼະ. ໂອ້ ເປັນປູນ ປະມານ 10 ສອບ ມັນຍັງສອງຫ້ອງເດ້. ປູນຂຽວເນາະ. ປູນຂຽວ ປູນຂຽວນີ້ລູກເຄີຍຊື້ນີ້ປະມານສອບລະ 80 ພັນ ພີ່ນ້ອງເອີຍ. ກະອັນນີ້ທາງແມ່ວັນສຸລິເພັດເນາະ ຢູ່ທາງຝຣັ່ງເສດ ປາຣີສພຸ້ນແຫຼະ ພີ່ນ້ອງເອີຍ. ເພິ່ນວ່າປູນທາງຍ່າເພິ່ນກະຄືວ່າຍັງບໍ່ພໍວ່າຊັ້ນເນາະ. ຈັ່ງຊັ້ນໃຫ້ບ່າວຈັນ ຖວາຍໃຫ້ທາງຍ່າເພິ່ນແດ່ເດີວ່າຊັ້ນເນາະ. ອັນນີ້ກະເປັນປັດໄຈຈາກແມ່ວັນສຸລິເພັດເນາະ ຈຳນວນເງິນ 1 ລ້ານກີບເດີຍ່າເດີເນາະ. ໃຫ້ທາງຍ່າຊື້ປູນ ອັນນີ້ພີ່ນ້ອງເອີຍເນາະ ກະ ເຄນເດີ ສາທຸ ສາທຸ ໃຫ້ໄດ້ບຸນນຳກັນເດີ ລູກຫຼານມີໃຈໃສສັດທາ ອຸປະໂມທະນາສ້າງກຸຕິວິຫານ ຄືວ່າຊື້ປູນ 10 ກະສອບ. ຕັ້ງແຕ່ນີ້ຕໍ່ໄປ ຂໍໃຫ້ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ປົກເກົ້າງຳຫົວ ພໍ່ອອກແມ່ອອກ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ມະຍຸ ສາທຸ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຄວາມມາດປາດຖະໜາ ທຸກສິ່ງທຸກປະການເທີ້ນ ສາທຸ ສາທຸເນາະ ເປັນພາສາບາລີ ອັນ ດຽວແປັບໜຶ່ງເດີຍ່າເດີ ດຽວອ່ານຊື່ທາງພໍ່ລຸງເພິ່ນກ່ອນບາດນີ້. ອັນນີ້ເປັນບິນຂອງການຊື້ນີ້ແຫຼະເນາະ ຊື້ອຸປະກອນ ເປັນພວກໜ້າຕ່າງເນາະ ພວກໃບປະຕູ ພີ່ນ້ອງເອີຍ ລັອກກອນ ເປັນກຸນຈົງກຸນແຈເນາະ ເຫຼັກຊົງເຫຼັກສາກ ເອົາມາໃສ່ຄົບເບິດເລີຍ ພີ່ນ້ອງເອີຍເນາະ. ເປັນຈຳນວນເງິນທີ່ພໍ່ລຸງເພິ່ນສົ່ງມາໃຫ້ເນາະ ຄ່າບິນ ພີ່ນ້ອງເອີຍ 8,900,000 ກີບເນາະ. ອັນນີ້ເປັນຂອງທາງພໍ່ລຸງຕຸ້ຍ ກັບແມ່ປ້າລອນເດີເນາະ ຄອບຄົວຂອງພໍ່ລຸງເພິ່ນ ພີ່ນ້ອງເອີຍ ຮ່ວມທຳບຸນນຳເນາະ. ແລ້ວ ອັນນີ້ ພໍ່ກໍຊິຈົດໄວ້ ອັນນີ້ເປັນບິນເນາະ. ສາທຸ ໃຫ້ໄດ້ບຸນນຳກັນເດີ ພໍ່ລຸງຕຸ້ຍເນາະ ໂດຍ ພໍ່ອອກຕຸ້ຍ ພໍ່ອອກຕຸ້ຍ ກັບແມ່ລອນເນາະ. ແມ່ນ ແມ່ລອນ ມີໃຈສັດທາ ອຸປະໂມທະນາຊື້ບານໜ້າຕ່າງ ບານໃຫຍ່ສາມບານ ບານນ້ອຍ 18 ບານເດີ. ຍັງບອກເອງເນາະ ຂໍອ້າງອີງເອົາຄຸນພະສີລັດຕະນະໄຕ ແລະ ສິ່ງສັກສິດຢູ່ໃນສາກົນນະໂລກນີ້ ຈົ່ງປົກປັກຮັກສາພໍ່ອອກແມ່ອອກ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຊ່ວຍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຄວາມມາດປາດຖະໜາ ທຸກສິ່ງທຸກປະການເທີ້ນ ສາທຸ. ຮັບພອນເປັນພາສາບາລີ. ຍະຖາ ປະລິວາຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂທ ມະນີໂສ ຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ປະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະໂຄ ທັກຂິນະ ທິນນາ ສັງຄະວິສຸປະຕິດຖິຕາ ທີຄະລັດຕັງ ຫິຕາຍະ ຕະຖານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອະຍັນນິທັດສິໂຕ ເປຕານາ ບູຊາ ຈະ ກະຕາ ອຸລາລາ ປະລັນຈະ ພິກຂຸນາມານຸປະຕິນນັງ ຕຸມຫິ ປຸນຍັງ ປາສຸຕັງ ອະນັບປາຄັນຕິ. ສາທຸ ໃຫ້ໄດ້ບຸນນຳມາກໆ ປາສະຈາກໂລກໄພເດີ. ຄືວ່າຈັນກໍເປັນສະພານໃຫ້ບຸນ ສະພານບຸນໃຫ້ແກ່ອອກຕົນຍາດໂຍມ. ຕັ້ງແຕ່ນີ້ຕໍ່ໄປກໍຂໍຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ປົກເກົ້າງຳຫົວຄອບຄົວຂອງພວກເຮົາຈັນ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ສາທຸ. ໂອ້ຍ ສາທຸ. ຢ່າງພວກເອງກໍດີມົກດີໃຈຫຼາຍ ໄດ້ສົມຄວາມປາດຖະໜາເນາະ ເຮັດໃຫ້ມັນແລ້ວປີນີ້. ໂດຍ. ກໍ ກໍຊິໄດ້ອັນ ມີສັດທົມສັດທາມາ ກໍຂໍຂອບມົກຂອບໃຈຫຼາຍໆເດີ ລູກຫຼານເດີ ໃຫ້ໄດ້ບຸນນຳກັນ. ສາທຸ. ເອົາ ຈັ່ງຊັ້ນ ຝົນກໍມາພໍດີພີ່ນ້ອງເອີຍເນາະ ກະທາງຂ້ານ້ອຍເອງກະຊິຂໍໂຕລ່ຳລາກ່ອນເດີ ສັນຍາເດີເນາະ. ກາບນະມັດສະການເດີ ຕະຫຼອດຕໍ່ໄປ ລູກຫຼານຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ສາທຸ. ນີ້ແຫຼະ ອັນນີ້ດີໃຈຫຼາຍ ຍັງແຕ່ເພດານບັດ. ໂອ້ຍ ຝົນກໍມາພໍດີພີ່ນ້ອງເອີຍເນາະ ພໍດີເອົາອັນວ່າໃບປະຕຸງປະຕູຂຶ້ນໄປຮອດໝ່ອງຮອດບ່ອນແລ້ວ ຝົນກໍມາເນາະ ຄືເພິ່ນຈັກກັບເວລານີ້ແຫຼະ ອັນນີ້ກໍໄດ້ພີ່ນ້ອງເອີຍ. ເອົ້າ ທາງບ່າວຈັນເອງເນາະ ກະບໍ່ມີຫຍັງຕອບແທນທາງພໍ່ກັບແມ່ເພິ່ນເດີເນາະ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍໄຊອວຍພອນເນາະ ກະຕ້ອງຂໍຂອບມົກຂອບໃຈເນາະ ທາງພໍ່ລຸງຕຸ້ຍ ແລ້ວກະແມ່ປ້າລອນເດີເນາະ ເພິ່ນຢູ່ຝັ່ງຕ່າງປະເທດພຸ້ນແຫຼະ ເພິ່ນຝາກຝັງໃຫ້ບ່າວຈັນເປັນສະພານບຸນໃຫ້ໃນຮອບນີ້ເນາະ ເປັນໃບປະຕູງາມໆ ພີ່ນ້ອງເອີຍເນາະ. ເຮືອນຊານນີ້ຖ້າບໍ່ມີໃບປະຕູນີ້ກະບໍ່ງາມເດ້ພີ່ນ້ອງເອີຍເນາະ ກະຢູ່ກະຄືເຮືອນບໍ່ແລ້ວຄືເກົ່າເນາະ. ອັນນີ້ກະຖືວ່າເປັນພາກສ່ວນທີ່ສຳຄັນອີກຢ່າງໜຶ່ງເນາະ. ຊິງາມໄດ້ກໍຍ້ອນໃບປະຕູວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງເນາະ, ຈົ່ງມີແຕ່ຄວາມສຸກ ສຸກທາງກາຍທາງໃຈເດີແມ່ເດີເນາະ. ປາດຖະໜາສິ່ງໃດ ຄິດສິ່ງໃດຢູ່ໃນຕອນນີ້ ກໍຂໍໃຫ້ສົມໃຈປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ. ທານມາມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ເພິ່ນວ່າ. ເອົ້າ ພີ່ນ້ອງເອີຍ ຂໍໃຫ້ອາຍຸໝັ້ນຂວັນຍືນ ສຸຂັງພະລັງໝັ້ນຍືນ ໝັ້ນຍືນເນາະ. ແລ້ວກໍພ້ອມກັບແມ່ວັນສຸລິເພັດນຳເດີເນາະ, ແມ່ວັນສຸລິເພັດຢູ່ທາງຝຣັ່ງເສດເນາະ ພີ່ນ້ອງເນາະ, ຢູ່ທາງປາຣີສວ່າຊັ້ນ ພີ່ນ້ອງເອີຍ. ກະແມ່ເພິ່ນເຫັນວ່າປູນຍັງບໍ່ພໍເນາະ, ເພິ່ນກໍເລີຍວ່າ ເອົ້າ ລູກເອີຍ ວ່າຊັ້ນ ຊັ້ນກະຊື້ໃຫ້ທາງວັດເພິ່ນນີ້ເດີ ວ່າຊັ້ນ ພີ່ນ້ອງເອີຍເນາະ. ກະຕ້ອງຂໍຂອບອົກຂອບໃຈທາງແມ່ວັນ ແມ່ພະປະຈຳຊ່ອງຂອງບ່າວຈັນຄືເກົ່າເນາະ. ມື້ອື່ນຊິໄປຖວາຍປັດໄຈໃຫ້ວັດປ່າມະຫາວັນຢູ່ບ້ານໂພນສິມເນາະ ພີ່ນ້ອງເນາະ. ເພິ່ນຊື້ທີ່ໃຫ້ວັດ ພີ່ນ້ອງເອີຍ ຈຳນວນເງິນ 50,000 ບາດເນາະ, ກະຊິໄປມອບໃຫ້ທາງວັດປ່າມະຫາວັນມື້ອື່ນເນາະ. ເຈີກັນຢູ່ພຸ້ນອີກເນາະ ພີ່ນ້ອງ. ມື້ນີ້ ເອົາ ລາກ່ອນ ທັກທາຍສະບາຍດີເບິດສູ່ຜູ້ສູ່ຄົນນຳເດີເນາະ. ຜູ້ໃດບໍ່ໄດ້ຊ່ອຍເປັນປັດໄຈ ກະຊ່ອຍໄລ້ ຊ່ອຍແຊ ຊ່ອຍເບິ່ງ ຊ່ອຍຊົມເນາະ ພີ່ນ້ອງເນາະ. ກະສ່ຳເຮັດບຸນກັບບ່າວຈັນຄືກັນເນາະ ພີ່ນ້ອງ, ໄດ້ບຸນໄດ້ກຸສົນນຳກັນເດີມື້ນີ້. ສະບາຍດີເບິດສູ່ຜູ້ສູ່ຄົນນຳ ໄປເນາະ.